ນ້ອງຫຼອກແຄນີ້ເປັນຫຍັງປ່ຽນ? ລາວບໍ່ໄຫວດອກ. ຕັດຫຍ້າວ່າລອງບໍ່? ຈັບຫຍ້າໃສ່ລົດ ຕິດລົດໄປຫຍັງ? ພາຍລົດໃສ່ຖືກຕ້ອງ ມັນບໍ່ແມ່ນຄົນເຖື່ອນ ຈັ່ງບໍ່ແມ່ນຄົນຕ່າງດ້າວເນາະ. ໂດຍ ໄປໃສກໍແບບວ່າສຳບາຍໜ້ອຍໜຶ່ງເນາະ. ເຮັດບັດປະຊາຊົນນຳເດີ. ບໍ່ ບໍ່ ນ້ຳຫ້ວຍນີ້ແຫຼະ. ນ້ຳຫ້ວຍທີ່ວ່າມັນໄຫຼ 24 ຊົ່ວໂມງຫະ. ໂດຍ. ອໍ ຕໍ່ແລ້ວເຮົາຊິຕໍ່ແນວໃດບາດນີ້ລະ? ໃຫ້ເຂົາຕໍ່ໃຫ້ ແບບວ່າເຂົານັ້ນແຫຼະ ແບບວ່າລົມນຳພໍ່ມື້ວານນີ້. ລາວກໍວ່າມີບໍ່ນ້ຳ ແບບວ່າຊິຕໍ່ ແລ້ວແບບວ່າລາວບອກວ່າຊິເຈາະນ້ຳ ແຕ່ມັນບໍ່ມີບ່ອນເຈາະ ເຫັນແຖວເຮືອນນ້ອງມັນມີແຕ່ຫີນຫຼາຍ. ໂອ້ ຫີນ. ພີ່ນ້ອງເນາະ ເປີດພາບມາກະ ໂອ້ຍ ແດດຮ້ອນເອົ້າອີກຄືເກົ່າຄືເດີມ ພ້ອມກັບລົມນ້ອຍ. ມື້ນີ້ພີ່ນ້ອງເນາະ ຈະບຸກໄປສວນກ້ວຍຂອງທາງນ້ອງຫຼອກແຄອີກ ມື້ນີ້ກະພີ່ນ້ອງເນາະ. ທາງນ້ອງເພິ່ນກະຖືວ່າໄດ້ຮັບຂ່າວດີເນາະ ຈາກທາງຜູ້ໃຫຍ່ ຫຼືວ່າທາງທີມງານເຂົ້າມາເລື້ອຍໆ ຊ່ວງນີ້ກະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນກະບໍ່ໄດ້ຢູ່ໄດ້ເຊົາເນາະ ເຮັດວຽກງານຂອງເຈົ້າຂອງອີກຄືເກົ່າພີ່ນ້ອງເນາະ. ມື້ນີ້ກະໃຫ້ທາງອ້າຍບໍ່ ຫຼືວ່າທາງພີ່ເຂີຍ ຫຼືວ່າໃຜສັກຄົນນີ້ແຫຼະພີ່ນ້ອງ ໄປຕັດຫຍ້າໝ່ອງສວນກ້ວຍທີ່ເຮົາໄປເບິ່ງມື້ວານນີ້ແຫຼະພີ່ນ້ອງເນາະ. ໂດຍ ເອົາ ດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ຍ່າງຊິໄປກັບທາງແມ່ນ້ອງຫຼອກແຄພີ່ນ້ອງ ແຕ່ວ່າລາວຍ່າງນຳໜ້າໄປແລ້ວເນາະ. ໄກແດ່ຈັກໜ້ອຍ ແດດກໍຢ່າມັນເນາະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ເພີ່ມເຕີມແດ່ກະມື້ນີ້ເນາະພີ່ນ້ອງ ຊ່ວງປະມານເຊົ້າໆ ເພາະວ່າທາງບໍ່ຊຽງນີ້ໄປຖາມພູດຄຸຍສຳລັບທາງເຈົ້າຂອງລົດທີ່ຈະປັບໜ້າດິນຂອງທາງອາເຈືອງນີ້ແຫຼະພີ່ນ້ອງເນາະ. ລົດເພລົດພັງ ແຕ່ວ່າຄັນວ່າໄດ້ກໍໜ້າຈະປະມານຊ່ວງບ່າຍ ຫຼືວ່າຊ່ວງທ່ຽງເນາະ ເພິ່ນກໍຈະໄປດຳເນີນການໃຫ້ພີ່ນ້ອງເອີຍ. ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໂອ້ຍ ໄປເນາະ ດຽວໄປເບິ່ງໜ້າງານເພິ່ນກ່ອນພີ່ນ້ອງເອີຍ ຍ່າງໄປນຳກັນອອກກຳລັງກາຍ. ປາດເນາະ ອັນນີ້ທາງໄປໄຮ່ໄປສວນລາວນີ້ແຫຼະພີ່ນ້ອງເອີຍ. ນີ້ກໍໄຖແປງທາງໃໝ່ອັນນີ້ເນາະ. ພຸ້ນລະ ລຸ່ມລົງໄປໝ່ອງກົກໃຫຍ່ໆ ສອງກົກພຸ້ນແຫຼະພີ່ນ້ອງເອີຍ ຕາໜ້າພຸ້ນແຫຼະ ໝ່ອງສວນລາວເນາະ. ອັນນີ້ກໍຍ່າງມາໄດ້ປະມານກິໂລໜຶ່ງເນາະ. ໂອ້ ຮ້ອນພີ່ນ້ອງເອີຍ. ບໍ່ໄດ້ເອົານ້ຳເອົາໃນມາຊ້ຳ. ໂອ້ ທາງແມ່ຕູ້ລາວຍ່າງນ້ອງໂອກໄປ. ເອົາ ກະເລື່ອງປັບໜ້າດິນຂອງທາງອາເຈືອງກະຟັງເບິ່ງເນາະພີ່ນ້ອງເນາະ. ມື້ນີ້ແຫຼະ ປະມານທ່ຽງ ຫຼືວ່າຊ່ວງບ່າຍໂມງ ຖ້າລົດແລ້ວເນາະ ເພາະວ່າຊຽງກໍໄດ້ໄປພູດໄປຄຸຍກັບທາງເຈົ້າຂອງເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍ. ຖ້າວ່າໄດ້ກໍດຽວໃຫ້ເພິ່ນແຈ້ງໂທມາບອກລ່ວງໜ້າ ແລ້ວຈັ່ງໄປເບິ່ງນຳກັນເນາະ. ແລະພີ່ນ້ອງເອີຍ ວຽກກໍຕ້ອງມີອຸປະສັກ ຄັນວ່າຊິລາບລື່ນຫຼາຍກໍຄືວ່າງ່າຍໂພດເນາະ. ໃຫ້ມີອຸປະສັກແດ່ແຫຼະພີ່ນ້ອງ ມັນຈັ່ງດຸເດືອດ ແລະມັນກໍຈັ່ງແບບໜ້າຕິດຕາມເນາະ. ເຮົາກໍບໍ່ໄດ້ປະລະເລີຍນະພີ່ນ້ອງເອີຍ. ໂອ້ ນີ້ເນາະ ຢ້ານແຕ່ໂທລະສັບນີ້ແຫຼະພີ່ນ້ອງເອີຍ ເວລາຖ່າຍຄລິບນະ ຢ້ານມັນເດ້ງອອກ. ວ່າອາກາດຮ້ອນແຮງນີ້ກໍ ໂອ້ ເມື່ອວານນີ້ຢືມລົດອາເຈືອງມາ ມື້ວານນີ້ ມື້ນີ້ຈອດລົດໄວ້ລຸ່ມພຸ້ນ ຍ່າງມາ. ອະໄລເນາະ ເຂົ້າມາເບິ່ງນຳກັນພີ່ນ້ອງ ຈັກເລັກຈັກນ້ອຍ. ຈ້າງຕັດ 600,000 ກີບ ນ້ຳມັນຊື້ເອງ ເນາະ. ໄປມາ. ໂອ້ ຍ່າງໄວດີເນາະ ນີ້ຜູ້ເຖົ້ານີ້ເນາະ ຮ້ອງໂອກໄປນີ້ ແຂງແຮງນີ້ເນາະ. ລາຍປູມປາກລະບາດ. 10 ໂມງເປັນຕົ້ນໄປນີ້ແດດຮ້ອນເອົ້າພີ່ນ້ອງ ຮັບຮອງ. ທາງອັນທີມງານຫາອອກໄປຢູ່ນີ້ສວນກັນ ທັງບ່າວໄລກັບທັງບ່າວຕູນ. ຄັກອີ່ຫຼີນີ້ເນາະ. ເອົ້າ ໂອ້ ພີ່ນ້ອງເອີຍ ປາດ ໃສຄືງຽບແທ້? ເຮົາຈັ່ງຕັດຫຍ້າ ເຮົາໄປໃສນະ? ລາວພັກຜ່ອນ ລາວພັກຜ່ອນບໍ່? ໂດຍ. ລົງເດີ ສະເດີ ຍ່າງມາກັບແມ່ເຈົ້ານີ້ແຫຼະນີ້ ມາແຕ່ເຮືອນເລີຍ ຍ່າງ ຢູ່ໝ່ອງເກົ່າມື້ວານນີ້ລະ ໝ່ອງກົກມ່ວງຫັ້ນລະ. ໂດຍ. ອໍ ໄດ້ຮອດໃສແລ້ວນ້ອງຕັດຫຍ້າ? ຮອດພຸ້ນແລ້ວ ຈົນ ໂອ້ ຈັກຄົນລາວຕັດອັນນີ້ນະ? ສອງຄົນ. ສອງຄົນ. ໂດຍ. ໂອ້ຍເນາະ ບໍ່ໄດ້ຊື້ອັນນ້ຳມາຊ້ຳອັນນີ້ເນາະ. ມີແລ້ວ. ເພິ່ນກິນ ມີນ້ຳກິນຢູ່ບໍ່? ໂດຍ ນ້ຳເຢັນ ນ້ຳເປົ່ານັ້ນແຫຼະ ນ້ຳ ໂອ້ ຄັກແລ້ວຊະເນາະ ນ້ຳລິນນັ້ນແຫຼະ. ໂດຍ. ໄປຍ່າງໄປເລາະເບິ່ງພຸ້ນກ່ອນຊະຈັກໜ້ອຍເນາະ. ໂດຍ. ອັນວ່າອັນຄົນທີ່ມາຕັດຫັ້ນນີ້ເປັນອ້າຍຊັ້ນບໍ່? ໂດຍ ເປັນອ້າຍລູກລຸງ. ອ້າຍລູກລຸງ. ໂດຍ. ໂອ້ ເນາະ ແປນໄດ້ແລ້ວບັດນີ້ເນາະ. ໂດຍ. 600,000 ຊັ້ນບໍ່ຈ້າງນະ? 600,000. ຄົນລະ 300,000 ເນາະ. ໂດຍ. ກໍທຳມະດາຊະພີ່ນ້ອງ ແລ້ວຢູ່ດອກມື້ນີ້ເນາະ. ໂດຍ ແລ້ວມື້ນີ້ເຂົາທາງ ແຕ່ວ່າເວົ້າເລື່ອງຕັດຫຍ້ານີ້ກໍ ໂອ້ ລະວັງເດີ. ໂດຍ. ໃບມີດໃບຫຍັງຢ່າໄປໃກ້ເດ້ ຢູ່ຫ່າງໆເດ້ເນາະ. ໂດຍ ແຖວນັ້ນແຮງມີຫີນອີກແຖວ ເພາະວ່າຫີນຫຼາຍນີ້ ບາງເທື່ອບາງທີໃບມີດນີ້ແຫຼະ. ໂດຍ. ພະຍາຍາມເຊັກເນາະ. ເຮີ້ຍ. ຢ້ານວ່າໃບມີດໃບຫຍັງ ໃຄດອກ ຊ່າງເພິ່ນ ອັນ ເພິ່ນເຂົ້າໃຈຢູ່ດອກເນາະ. ໂດຍ. ໂອ້ຍ ເນາະ ພີ່ນ້ອງ ປ້າ ມັນຫຍັງອັນນີ້ ກ້ວຍຕານີ ປ້າ ມັນຈົນວ່ານົກໜູກິນ ຫາມັນບໍ່ເຫັນ. ຢູ່ໃນສວນເຈົ້ານີ້ບໍ່? ໂດຍ. ໂອ້ ກ້ວຍນີ້ຕັ້ງດີຢູ່ດອກເນາະ. ໂດຍ. ແລ້ວບ່ອນນັ້ນມັນເປັນຖືກແດດເດ້ ມັນກະແບບວ່າໝາກກ້ວຍມັນແຂງກິນບໍ່ໄດ້. ອັນນີ້ບໍ່ແມ່ນແຂງລະຫວານີ້ເນາະ? ບໍ່. ອັນນີ້ກິນໄດ້ເດ້ນີ້ເນາະ? ໂດຍ. ເອີ ໂອ້ ຮຽບຮ້ອຍເບິດແລ້ວພີ່ນ້ອງເອີຍ ທາງອັນບໍ່ຕູນກັບບ່າວໄລເນາະ. ໂດຍ. ຫາກໍອອກໄປສວນເພິ່ນກີ້ນີ້ພີ່ນ້ອງ ຂີ່ລົດຈັກຜ່ານມາ. ເອີ ໄປຍ່າງໄປພຸ້ນກ່ອນກໍໄດ້ ໄປຍ່າງໄປຫຼິ້ນນຳລາວກ່ອນ. ດຶມມາມາກເນາະ. ໂດຍ. ໂອ້ ອາກາດຮ້ອນຊ້ຳ ແດດໂພກພີ່ນ້ອງເອີຍ. ໂອ້ ເນາະ ຮ້ອນຊ້ຳເນາະອ້າຍເນາະ. ໂອ້ ເບິ່ງໄດ໋ເນາະ ມັນຮ້ອນແລ້ວກໍພາກັນພັກກ່ອນໄດ໋. ກ່ອນເພິ່ນໃຫ້ມັນໝົດຖັງໜຶ່ງກ່ອນ. ເອີ ມັນ ຊົ່ວໂມງກ່ອນພັກ. ແລ້ວຢູ່ດອກມື້ນີ້ເນາະ. ຈັກແລ້ວ ຕອນແລງພຸ້ນແຫຼະແລ້ວ ຕອນແລງພຸ້ນແຫຼະແລ້ວ ບໍ່ໄຫວແລ້ວ. ແຕ່ວ່າຄັນນັ້ນກໍແມ່ນຊ່ວງແລງໆນະເນາະ. ພໍດີແລ້ວເນາະ ພໍດີ ຕັດຂຶ້ນກຳລັງ 3 ໂມງ 4 ໂມງ ແດດມັນບໍ່ໄຫວແລ້ວ. ມັນເລີ່ມຮ້ອນແລ້ວເດ້ນີ້. ໂດຍ. ເລີ່ມ 10 ໂມງຂຶ້ນໄປ. ໝົດຖັງໜຶ່ງຊ້ຳນີ້ ຈັກນີ້ຮ້ອນແຮງບໍ່? ຮ້ອນແລ້ວແດດ. ແຕ່ເຊົ້ານີ້ໄປ ໃຫ້ ຍັງບໍ່ໄດ້ໝົດຊ້ຳ. ບໍ່ ນ້ອງຫຼອກແຄນີ້ເປັນຫຍັງປ່ຽນ? ລາວບໍ່ໄຫວດອກ. ຕັດຫຍ້າວ່າລອງບໍ່? ເອີ ຈັບຫຍ້າໃສ່ລົດ ຕິດລົດໄປຫຍັງ? ພາຍລົດແຫຼະ. ໄດ້ບໍ່? ກ່ຽວເອີຍ ກ່ຽວກ່ອນໃຫ້ໄປກິດອົນເນຍ ກ່ອນເນຍໄປ ໄດ້ ຖ້າວ່າແບບວ່າເຮົາເຄີຍຕັດເຫັນແບບວ່າມີແລ້ວໄດ້ ກ່ອນກໍເຣແລ້ວກ່ອນ ມັນກໍຍັງມີຢູ່ຜູ້ຍິງຕັດອັນນີ້. ແຕ່ຄິດວ່າຖ້າຕັດນີ້ຊິໄດ້ຢູ່ບໍ່ເຈົ້າວ່າ? ຖ້າວ່າຍັງຮຽນກ່ອນເດ້ ບໍ່ໄດ້ຮຽນກໍບໍ່ຮູ້ດອກ. ໄດ້ຢູ່ ຄັນໄດ້ກໍເຫັນໄດ້. ຍັງຮຽນກ່ອນ. ມັນຕ້ອງຝຶກເນາະ. ມັນ ເປັນວຽກ ຄັນຊິເວົ້າກໍມັນເປັນວຽກຜູ້ຊາຍໂຕນີ້ນີ້. ວຽກຜູ້ຊາຍໄດ໋ງານໂຕນີ້ນີ້ ແຕ່ວ່າຜູ້ຍິງເຮັດໄດ້ນີ້ກໍດີ. ອັນອາກີພວກຕະລະ. ອັນເປັນກ້ວຍຫີນແຫຼະນະ. ຍາມເດືອນ 6 ນີ້ ເຮົາມ່ວນຕັດດິນ ແບບວ່າຍາມມັນອ່ອນໆແດ່. ຍາມນີ້ ໂອ້ຍ ນ້ອຍໆ ຊ່ຳນີ້ກໍຍາກ ມັນແຂງ. ມັນແຂງເນາະ ມັນຄ້າຍໆວ່າດິນແຂງເນາະ. ໂດຍ. ຍາມເດືອນ 4 ເດືອນ 5 ນີ້ຫຍ້າມັນແຂງ ຍາກໜ້ອຍໜຶ່ງຕັດ. ຍາມເດືອນ 6 ເດືອນ 7 ນີ້ມັນສະບາຍ ສຳເລັດນີ້. ເລັ່ງໄປແລ້ວແຫຼະ ບໍ່ຢ້ານແລ້ວແຫຼະ. ໂດຍ. ອ່ອນເດ້ ດາບມັນເຂົ້າ. ຕົວນີ້ ໂອ້ ເຂົ້າ ນີ້ ອັນນີ້ຕຳຫີນຈັກໜ້ອຍ ອັນວ່າໃບມີດນີ້ກໍເສຍແລ້ວເນາະ. ໂອ້ ເສຍແລ້ວນີ້ກໍຕຳແລ້ວ ສອງສາມເທື່ອແລ້ວເດ້ ຕຳເດ້. ໂອ້ຍ ນັ້ນແຫຼະພີ່ນ້ອງເອີຍເນາະ. ສອງຄົນເນາະ ໄຄຢູ່ເນາະ. ໂອ້ຍ ຜູ້ດຽວບໍ່ໄຫວແລ້ວ ຜູ້ດຽວ. ສອງຄົນໄຄໆເນາະ. ຊ່ອຍກັນ ຊ່ອຍກັນເນາະ. ຍັງເຮັດຫຍັງຫັ້ນນະ? ໂອ້ຍ ເອົາ ເບິ່ງ ຈັບເບິ່ງ ຍ່າງໄປເບິ່ງລາວກ່ອນພີ່ນ້ອງເອີຍ. ເອົາ ເປັນຫຍັງຄືຕັດລູກມັນອອກຫັ້ນນະ? ໂອ້ ເນາະ ເບິ່ງພີ່ນ້ອງເອີຍ ແຮ່ເຄີຍໄດ້ແບບນີ້ເນາະ. ຖ້າມັນຖີ່ນະ ຕັດອອກບໍ່ ມັນບໍ່ນອກອັນນີ້ນະ? ເທົ່າໃດ? ອັນບໍ່ກ້ວຍ ມັນຖີ່ແລ້ວມັນບໍ່ງາມຊັ້ນບໍ່? ໂດຍແຫຼະ ຕ້ອງຕັດອອກ. ກໍໄດ້ຕັດອອກເນາະ. ໂດຍ. ໂອ້ ງາມເດ້ກ້ວຍເຈົ້າ. ກ້ວຍງາມໆ ໃຫ້ລູກເອົາມາກິນ. ຮ້ອນ. ເນາະ ເອົາ ຫຍັງກໍເນາະ ຂຶ້ນຢູ່ກັບຜູ້ດູແລຫັ້ນແຫຼະເນາະ ຫຍັງຕ່າງໆ ກະພີ່ນ້ອງເອີຍ. ຜູ້ໃດຍັງທາງຕາໜ້າພຸ້ນບັດນີ້ເນາະ. ໂດຍ. ນີ້ເຂົາເຈົ້າຕັດແຕ່ຈັກໂມງນ້ອງນີ້ນະ? ແຕ່ 7 ໂມງເຂົ້າໄປ. 7 ໂມງບໍ່ນີ້ນະ? ໂດຍ. ນີ້ກໍຊິ 10 ໂມງປາຍແລ້ວເນາະ 11 ໂມງແລ້ວ. ເຂົ້າອີກຄາບໜຶ່ງກໍແມ່ນພາກັນເລີກບັດນີ້ເນາະ. ໂດຍ. ຕອນແລງຈັ່ງພາກັນມາລຸຍຕໍ່. ຮະ ຮ້ອນແຮງ. ບໍ່ໄດ້ມີຕາມຮູຕາມຫຍັງເນາະ ຫອຍເດື່ອເດ້ນີ້ ໃນໂພນນີ້ ໂພນກໍຫຼາຍຊ້ຳ. ມາພີ້ກໍໄດ້ນ້ອງ ກ້ອງມາພີ້ກໍໄດ້ຄັບ. ມາ ດຽວໄປນັ່ງໝ່ອງອັນກໍກ້ວຍພຸ້ນກ່ອນກໍໄດ້ເຈົ້ານະ. ໂດຍ. ເຊັກໝາກກ້ວຍກິນນີ້ຢູ່ໃສ? ພຸ້ນບໍ່? ໂດຍ. ເອົາ ດຽວສະແດງຄວາມດີໃຈນຳນ້ອງເພິ່ນກ່ອນພີ່ນ້ອງເອີຍ ໄດ້ຮັບຊົມເຫັນຄລິບແລ້ວ ໂອ້ ເຮັດແລ້ວນີ້ວ່າ ຫ້ອງຄົວເຮືອນຊານຈົນເກືອບຫັກ. ເອົາ ນັ່ງນີ້ກ່ອນກໍໄດ້. ນີ້ຈັກໜ້ອຍຊ່າງກໍຊິອອກແລ້ວພີ່ນ້ອງ. ວ່າຊິໄປຕິດຕາມເບິ່ງທາງນັ້ນແຫຼະ ມື້ນີ້ກໍວ່າຊິໄດ້ໄປແຕ່ເຊົ້າບໍ່ ລົດໄຖກໍຕາຍ. ໂດຍ. ທາງວຽກອາເຈືອງເພິ່ນກະ ທາງເບິ່ງຊ່ວງບ່າຍໂມງ ອັນນັ້ນກໍຊິໄດ້ຕິດຕາມຕໍ່ອີກ ທາງເບິ່ງຫັ້ນເຂົາເຈົ້າໂທມາ ຊິຈັ່ງໃດລະ ວ່າກັນ. ຊິເມືອເຮືອນຈັກໂມງຊະນ້ອງ ອັນນີ້ນະ? 11 ໂມງ. ເອົາ ມັນຮອດໄດ້ນີ້? ຮອດແລ້ວບໍ່? ໂອ້ 9 ໂມງ ອັນ 10 ໂມງ ຍັງຢູ່ ອີກຈັກໜ້ອຍເນາະ. ໂດຍ. ຈັກໜ້ອຍຊະ. ໂອ້ ເບິ່ງເດີ ດີແຕ່ວ່າມີຮົ່ມກ້ວຍເນາະ. ໂດຍ. ເອົາສຽງຕັ້ງກ້ອງກ່ອນ ພີ່ນ້ອງ ຈັກໜ້ອຍກ່ອນ. ວ້າຍ ຂາກ້ອງກໍໄດ້ ຂະຫຍັນເນາະແມ່ເຈົ້າເນາະ. ໂດຍ. ຍ່າງມາກັບລາວແລ້ວ ມອບບໍ່ທັນລາວ ໄວຢູ່ ໂພດ ລາວຍ່າງໄວບໍ່? ຍ່າງໄວ ເຮົາບໍ່ທັນເລີຍ. ໂດຍ. ໃນກ້ອງຢູ່ນີ້ກະບຸບໆເລີຍ. ເອົາໝວກອອກໄດ້ບໍ່ເນາະ? ໄດ້. ແດດຕິເຈົ້າກໍຫຍັບເຂົ້າມາອີກໜ້ອຍໜຶ່ງ. ເອົາລະ ໂອເຄ ເອົາ ເນາະ ເອົາ ຕາມນັ້ນລະຊະພີ່ນ້ອງເນາະ. ດຽວນັ່ງຈັກໜ້ອຍກ່ອນຊະເນາະ. ໂອ້ ເນາະ ລາງວັນໃຫຍ່ຫຼົ່ນທັບເນາະ. ໂດຍ. ເທົ່າໃດກໍນ້ອງ? 10 ລ້ານ 5 ແສນ. 10 ລ້ານ 5 ແສນ. ໂດຍ. ໂອ້ ຊິຫາໄດ້ເນາະ ເງິນເດືອນ ໂດຍ ບໍ່ແມ່ນງ່າຍໆ. ເມື່ອຄືນນີ້ແບບບໍ່ໄດ້ຫຼັບ ບໍ່ໄດ້ນອນເລີຍ. ນອນບໍ່ຫຼັບເລີຍບໍ່? ດີໃຈແຮງ ໂດຍ. ນອນບໍ່ຫຼັບເລີຍ. ດີໃຈແບບວ່າຢາກໄດ້ໃບສະໜຸກຄົວ ເຫັນວ່າຢາກໄດ້ດົນແລ້ວ. ແລ້ວກະອ້າຍເຖົ້າບຸນຄົງລາວແບບວ່າພໍແຕ່ອາເມລິກາບໍ ລາວແບບວ່າລາວໃຫ້ອ້າຍລາວແລ່ນໃຫ້ເດ້. ໂດຍ. ເອົາເງິນຈຳນວນນີ້ ອັນວ່າ ອັນເຮັດແລ່ນວຽກສຳມະໂນຄົວບໍ່? ໂດຍ. ໂອ້ 10 ລ້ານພໍຢູ່ດອກເນາະ. ໂດຍ. ບໍ່ພໍກະ ວ່າແລ້ວມີແຕ່ສອງຄົນໜຶ່ງເນາະ ໄດ້ຢູ່ດອກ ບໍ່ຮອດຊັ້ນດອກ. ໂດຍ. ເພິ່ນປະມານ 2-3 ລ້ານນີ້ ໄດ້ຢູ່ດອກ. ອັນນີ້ກໍຕ້ອງໄປຖ່າຍຮູບຖ່າຍຮອຍແລ້ວບາດນີ້ເນາະ. ໂດຍ ວັນຈັນນີ້ໄປ. ວັນຈັນນີ້ບໍ່? ໂດຍ. ມື້ນີ້ວັນເສົາແລ້ວມື້ນີ້ເນາະ. ໂດຍ. ວັນເສົາ ວັນອາທິດ ວັນຈັນ ພໍດີແລ້ວເພິ່ນເຂົ້າງານເນາະ. ໂດຍ. ວຽກງານ ໂອ້ ດີແລ້ວຊະພີ່ນ້ອງ ຊິໄດ້ແລ້ວເນາະ. ໂດຍ. ຊິໄດ້ຖືກຕ້ອງ ແມ່ນບໍ່ແມ່ນຄົນເຖື່ອນ ຈັ່ງບໍ່ແມ່ນຄົນຕ່າງດ້າວເນາະ. ໂດຍ. ໄປໃສກໍແບບວ່າສະບາຍໜ້ອຍໜຶ່ງເນາະ. ເຮັດບັດປະຊາຊົນນຳເດີ. ເຮັດບັດປະຊາຊົນບໍ່? ເພິ່ນເຮັດພ້ອມກັນເລີຍນະ ຈຳອາຍຸ ໂດຍ ເປັນປີ ແລ້ວກໍໄລ່ຄົວເລີຍໂລດແຫຼະ. ເຮັດແລ້ວນຳເລີຍ ແຕ່ວ່າເພິ່ນກໍຕ້ອງເຮັດນຳຢູ່ແລ້ວ ບັດປະຊາຊົນ ເພິ່ນຕ້ອງເຮັດໃຫ້ຢູ່ແລ້ວ. ໂດຍ. ບັດປະຊາຊົນ. ໂອ້ຍເນາະ ບວກກັບອາກາດມັນຮ້ອນແດ່ ມັນຍິ່ງນອນບໍ່ຫຼັບເດ້ເນາະ. ໂດຍ. ກ້າງເດ້ນີ້ພີ່ນ້ອງ ວ່າຮ້ອນແຮງເນາະ. ປູກກ້ວຍເນາະ ນີ້ແຫຼະ ດູແລເອົາບັດນີ້ເນາະ. ໂດຍ. 3-4 ປີເດ້ພີ່ນ້ອງ ຖືວ່າເປັນ ໂອ້ ມີກ້ວຍນີ້ສະບາຍເດ້ນີ້ ເພາະເຂົາເຈົ້າສ່ວນຫຼາຍກໍປູກແຕ່ກ້ວຍແຖວນີ້ກັນເນາະ. ໂດຍ ແບບວ່າມັນນີ້ມັນເປັນປີ ຖ້າເຮັດເງິນໄດ້ເງິນ. ກ້ວຍນີ້ວ່າເຮົາໄດ້ຕະຫຼອດ ແບບວ່າເຮົາຊື້ເກືອ ແມ່ນ ແປ້ງນົວອີ່ຫຍັງກໍສະບາຍ. ມັນເປັນຕະຫຼອດເນາະ. ໂດຍ. ມັນບໍ່ໄດ້ແບບວ່າເປັນຄືມັນ ມັນຍັງວ່າເປັນຕາມລະດູການເນາະ. ໂດຍ. ເດືອນ 11 ເດືອນ 12 ຊ່ວງອັນນີ້ຈັ່ງວ່າຈັ່ງເຮັດໄດ້ເນາະ. ໂດຍ. ຈັ່ງຂາຍໄດ້. ເອົາ ເບິ່ງນຳເຂົາເຈົ້າຈັກເລັກຈັກນ້ອຍເຈົ້າກໍເນາະ. ໂດຍ. ຈັ່ງອອກເມືອ ເພາະວ່າເຈົ້າຂອງສວນກ້ວຍ ຄັນບໍ່ມາເບິ່ງມັນກໍບໍ່ຄືເດ້ເນາະ. ໂດຍ. ຕ້ອງມາເບິ່ງດູແລຈັກເລັກຈັກນ້ອຍ ຈັ່ງພາກັນເມືອ. ມື້ນີ້ກໍຮ້ອນຄືມື້ວານ ຄືເກົ່າເນາະ. ໂດຍ. ໂອ້ຍ ບໍ່ໄຫວພີ່ນ້ອງເອີຍ. ເຮັດໃບກ້ວຍຍັງຢູ່ບ່ອນຮົ່ມເນາະ ໄຄແດ່. ໂດຍ. ຮົ່ມພຸ້ນເລີຍ ສະກົກໝາກກະບົກເພາະອັນນັ້ນເນາະ. ໂດຍ. ໃຄຢູ່ຮົ່ມໝາກກະບົກ ນັ່ງກິນເຂົ້າກິນນ້ຳຢູ່ຫັ້ນນະກໍໄດ້ເນາະ. ໂດຍ. ຮົ່ມເຢັນ. ແມ່ນຫຍັງ ໝາກກ້ວຍສຸກບໍ່? ເວ້ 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 ດາວກີ້ເກີນພຣຽດກະເປະເບິ່ມ. ມັນບໍ່ອອກແລ້ວນະເນາະ. ໂດຍ. ມັນເຖົ້າແລ້ວນະ ມັນ ມັນແບບວ່າຈັກອີ່ຫຍັງເດ້ ພາສາອ້າຍ ນ້ອງກໍບໍ່ຮູ້ຄືກັນ. ເພິ່ນຊິເວົ້າກໍກ້ວຍບໍ່ເປັນໝາກຫັ້ນແຫຼະ. ໂດຍ. ກ້ວຍບໍ່ເປັນໝາກ ມັນຕາຍແລ້ວ ມັນນັ້ນກໍ ແດດຖືກຫຍັງ. ມີແຕ່ຕັດຖິ້ມນັ້ນແຫຼະ. ໂດຍ. ໄວ້ມັນກໍຮົກ ຕັດໜຶ່ງເທື່ອມັນອອກມາໃໝ່ເນາະ. ຫາກໍ 2 ປີ ງາມອີ່ຫຼີ ສວນແບບວ່າກ້ວຍນີ້. ແຕ່ດຽວນີ້ມັນຢາກຂີ້ລ້າຍໜ້ອຍໜຶ່ງລະ ມັນຫຼາຍປີແລ້ວ. ຢູ່ 2 ປີຍັງບໍ່ເວົ້າໄດ້ເນາະ. ໂດຍ. ໂອ້ ບໍ່ ມັນເປັນນຳດິນແດ່ ດິນນີ້ກໍງາມແດ່ນີ້. ໂດຍ. ໃຊ້ບໍ່ຂາດຊ້ຳບໍ່? ວ່າໃຫ້ເອົາໄວ້ບ່ອນນັ້ນກໍບໍ່ຢາກ. ເວລາລາວແບບວ່າເຮັດນີ້ ວ່າຢ່າຕັດເດີ ແບບວ່າແບບນີ້ ເຫັນລູກມັນນະ ແຕ່ວ່າຈົ່ງໄວ້ລາວກໍຕັດເບິດ. ລູກມັນນັ້ນແຫຼະເອົາໄວ້ໄປຊີ້ແຫຼະ ເປັນ ໂດຍ ເຮົາຖ້າຕັດກົກໃຫຍ່ພຸ້ນ. ແບບນີ້ເນາະ ເນາະ ເອົາ ຫັ້ນແຫຼະພີ່ນ້ອງ ເຂົ້າມາກະຊ່ວງເຂົາເຈົ້າພັກວຽກກຳລັງເຊົາເມື່ອຍຢູ່ເນາະ ບໍ່ໄດ້ເຫັນ ໂດຍ ຕັດແບບແມ່ນຊ້ຳພີ່ນ້ອງເອີຍ. ເອົາ ໜ້າຈະແລ້ວຢູ່ດອກມື້ນີ້ກະເນາະ. ໂດຍ ຊ່ວງແລງໆນັ້ນພຸ້ນແຫຼະພີ່ນ້ອງເອີຍ. 10 ໂມງແລ້ວ ຕອນນີ້ກະ 10 ໂມງແນ່ນອນ. ເອົາລະ ມີແຕ່ວ່າອ້າຍກະຊິຍ່າງ ພຸ້ນແຫຼະ ບາດນີ້ຍ່າງເລາະເມືອກ່ອນບາດນີ້. ໂດຍ ຄັນວ່າກະຊ່ວງແລງໆ ຊ່ວງບ່າຍໂມງພຸ້ນແຫຼະ ດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ ອີກປະມານຊົ່ວໂມງໜຶ່ງກະແມ່ນພາກັນເມືອຊຸມເຈົ້າກະເນາະ. ໂດຍ ມາຫາກິນເຂົ້າກິນນ້ຳ. ຫັ້ນແຫຼະພີ່ນ້ອງ ມາເບິ່ງນຳກັນກະເຫຼືອແຕ່ຊ່ຳນີ້ແຫຼະ ຄືເກົ່າຫັ້ນແຫຼະເນາະ. ສ່ວນມັນລາວກະ ອັນກົກກ້ວຍລາວ ແຕ່ມັນໜັກຕົງທີ່ມັນຮ້ອນແຮງຫັ້ນແຫຼະ ຊ່ວງທ່ຽງໆນີ້ມັນຍາກໆ. ແລ້ວກໍລຸຍຕໍ່ແຫຼະ. ຈັກນຳລາວ ລາວຢອກແມ່. ໂອ້ ໃຊ່ ຢອກຕາກະຕາເລີ. ເຮັດວຽກບໍ່ເນາະ? ບໍ່ ລາວຢອກ. ເຮັດເອງແລ້ວໃບຕອງ. ບໍ່ມີເງິນແລ້ວ. ໂອເຄ ອ່ະ ດຽວເບິ່ງກ້ອງກ່ອນພີ່ນ້ອງ ຢ້ານມັນຫຼັບແລ້ວ ເພາະວ່າມັນອາກາດມັນຮ້ອນ ຢ້ານມັນຕັດແດ່ເນາະ. ເອົາ ດີໃຈນຳເດີນ້ອງເດີ. ໂດຍ ແລະພີ່ນ້ອງເອີຍ ຄືອ້າຍເວົ້າແຫຼະເນາະ ຈັ່ງໃດມື້ໃດມື້ໜຶ່ງ ຄວາມດີ ຄວາມຂະຫຍັນ ຄວາມອົດທົນ ຄວາມໝັ່ນພຽນ ປະກອບຫຼາຍສິ່ງຫຼາຍຢ່າງມາປະສົມກັນເນາະ. ໂດຍ ຜົນກໍໄດ້ຕອບແທນ ຄວາມດີຊັດໆເລີຍ. ອ້າຍລັງເວົ້າກັບເຈົ້າຢູ່ໄດ໋ມື້ນັ້ນນະ. ໂດຍ ແບບວ່ານ້ອງກະແບບວ່າດີໃຈແຮງ ແລ້ວກະຂອບໃຈອ້າຍຫຼາຍໆ ຖ້າວ່າບໍ່ມີອ້າຍວັນນັ້ນ ແບບວ່າຊີວິດນ້ອງຄືຊິບໍ່ມີຄວາມສຸກແບບນີ້ ແລະຄວາມຝັນຂອງນ້ອງຄືຊິບໍ່ສຳເລັດ ແລ້ວບໍ່ ແບບວ່າລູກຍັງ ລູກເອງ ແບບວ່າຄົນຢູ່ປະເທດນ້ອງເຫັນ ໂດຍ ແບບວ່າພໍ່ລາວກໍໃຈດີ ລາວກໍແບບວ່າ ອັນນີ້ກໍລາວວ່າໃຫ້ຖາມອ້າຍ ໃຫ້ແບບວ່າ ໃຫ້ອ້າຍຊ່ອຍແບບວ່າໄປຖາມທໍ່ນຳ ລາວຊິຕິດຕໍ່ອ້າຍຢູ່ ແບບວ່າຈັກໜ້ອຍນ້ອງຍັງຊິໂທຖາມລາວກ່ອນ. ອ້າຍວ່າງບໍ່? ທໍ່ນ້ຳ. ໂດຍ ວ່າທໍ່ນ້ຳ ແບບວ່າຕໍ່ທໍ່ທີ່ແບບວ່າໂຕທີ່ມັນແຍກຢູ່ບ້ານກະດັບຫັ້ນ ລະຂຶ້ນຢູ່ທາງເຮືອນນ້ອງນະ. ນ້ຳປະປາບໍ່? ບໍ່ ນ້ຳຫ້ວຍນີ້ແຫຼະ. ນ້ຳຫ້ວຍທີ່ວ່າມັນໄຫຼ 24 ຊົ່ວໂມງຫັ້ນ. ໂດຍ. ອໍ ຕໍ່ແລ້ວເຮົາຊິຕໍ່ແນວໃດບາດນີ້ລະ? ໃຫ້ເຂົາຕໍ່ໃຫ້ ແບບວ່າເຂົາ ແບບວ່າ ທາງການບໍ່? ໂດຍ. ເພິ່ນຊິຕໍ່ໄດ້ຢູ່ບໍ່? ຈັກແລ້ວ ອັນນັ້ນແຫຼະ. ມັນບໍ່ໄດ້ແລ້ວ ມັນທາງ ບໍ່ ເຂົ້າທາງຫ້ວຍນັ້ນເດ ໄດ້ຢູ່ ແບບວ່າເຮົາຕ້ອງໄປເບິ່ງກ່ອນ. ເຂົ້າທາງຫ້ວຍ ຊອດຫ້ວຍບໍ່? ໂດຍ. ອໍ ພັງທໍ່ຊອດຫ້ວຍໂຄ້ງຂຶ້ນມາເນາະ. ໂດຍ. ອໍ ກໍໄດ້ຄືກັນຢູ່ ໄດ້ ແຕ່ວ່າມັນກໍເວົ້າເລື່ອງງົບຫັ້ນແຫຼະເນາະ. ໂດຍ. ມັນບໍ່ມີຫຍັງດອກວ່າຊິບໍ່ໄດ້ນະ ໄດ້ເບິດບໍ່ຍາກ. ອໍ ເຂົ້າໄປທາງຫ້ວຍເນາະ ມັນມີຮ່ອງຫ້ວຍຢູ່ເນາະ. ໂດຍ. ໂອ້ ແມ່ນໆໆ ພີ່ນ້ອງ ໄດ້ຄືກັນ ຕໍ່ພ່ວງຈາກກອກເຮືອນນ້ອງອັນນີ້ກໍໄດ້ຄືກັນ. ຈາກ ນ້ອງກອງມີນີ້. ໂດຍ. ຫຼືວ່າເອົາໝ່ອງໃດຊະ ເຈົ້າຄິດວ່ານ້ຳ ຢູ່ລຸ່ມມັນມີທາງແຍກຢູ່ເດ້ ເບື້ອງ ແບບວ່າມັນມີສາມແຍກ ເບື້ອງໜຶ່ງນັ້ນຢູ່ບ້ານກະດັບເຫັນ ແລ້ວແຍກໜຶ່ງນັ້ນຢູ່ບ້ານ ທາງທີ່ເບື້ອງນັ້ນເດ້ ພາຄົວເບື້ອງພຸ້ນນະ ບ້ານນັ້ນ. ແຕ່ວ່າມັນມີທໍ່ຢູ່ແມ່ນບໍ່? ໂດຍ ມັນມີທໍ່ແຍກ ສາມແຍກ. ທໍ່ສາມແຍກ ຄັນວ່າເຮົາຊິໄປຕໍ່ແຍກເອົານີ້ກໍໄດ້ເນາະ. ໂດຍ. ແຕ່ວ່າໄດ້ເສຍເງິນຢູ່ບໍ່ ນ້ຳໂຕນີ້ນີ້? ເສຍເງິນບໍ່? ບໍ່ ບໍ່ໄດ້ເສຍເງິນ. ມີແຕ່ເຮົາຊື້ອຸປະກອນພໍເນາະ. ໂດຍ. ເຮົາເດີນທໍ່ເຮົາເອງ. ໂດຍ. ເວົ້າເລື່ອງທໍ່ນີ້ມັນກໍ ມັນໄປຕາມຫ້ວຍ ມັນຕ້ອງໃຫຍ່ລະດັບໜຶ່ງພຸ້ນແຫຼະ. ໃສ່ທໍ່ນ້ອຍນີ້ມັນຫັກມັນແຕກ ລົມພັດໄມ້ກອງຂີ້ເຫຍື້ອນີ້ເຂົ້າທໍ່ເຂົາຍັງແຕກ ມັນກໍເສຍຫາຍ. ໂດຍ. ຕ້ອງໃສ່ທໍ່ PVC ນີ້ລຸ້ນຊ່ຳແຂນພຸ້ນແຫຼະ ໃຫຍ່ເຕີບຢູ່. ທໍ່ແບບວ່າສີດຳນັ້ນບໍ່? ບໍ່ ດຳກໍທໍ່ PVC ຕໍ່ອັນນີ້ກໍໄດ້. ແຕ່ວ່າໂຕດຳນັ້ນກໍໄດ້ ກໍດີຄືກັນ. ແບບວ່າຢ້ານບ່ອນນ້ຳນັ້ນແຫຼະເນາະ. ແມ່ນ ນ້ຳມັນທະລັກເດ້ເນາະ. ໂດຍ ນ້ຳມັນທະລັກມາແຕ່ໃນຫ້ວຍນະ ມັນເປັນໄມ້ເປັນຫຍັງເຮົາກໍບໍ່ຮູ້ເດ້ ຄືມັນຕຳເຂົ້າໄປ ມັນແຕກເດ້. ລອງເບິ່ງ ລອງເບິ່ງຕົວຈິງເບິ່ງ ແຕ່ວ່າ ໂອ້ ມັນເປັນວຽກຕົນ ຄັນວ່າຄິດມານີ້ ວຽກຕົວນີ້ມັນຊິໃຊ້ເວລາຢູ່ເດ້. ຖ້າໄດ້ໃຊ້ແລ້ວກໍຖືວ່າສະບາຍ. ສະບາຍ. ເພາະວ່າມັນໂຄ້ງລົງໄປໝ່ອງຫ້ວຍພຸ້ນເດ້. ຕ້ອງຫາຄົນທີ່ວຽກຕົວນີ້ໃຫ້ເພິ່ນ ຜູ້ທີ່ເພິ່ນຊຳນານ. ໂດຍ ມັນຈັ່ງແລ້ວໄວ. ຖ້າແບບຄົນເຮັດແບບບໍ່ເປັນ ແບບເງື້ອງະໆ ແບບເລືໆລາໆນັ້ນ ແບບປຶງໆປັງໆ ແບບ ໂອ້ຍ ແລ້ວໂລດໄປຊັ້ນນະ. ໂດຍ ພໍດີເຈົ້ານັ້ນຊິອາລົມເສຍ. ຕ້ອງໃຈເຢັນ ຕ້ອງຫາຄົນທີ່ວ່າວຽກງານຕົວນີ້ ຖ້າເພິ່ນຄົນເຮັດເປັນດີຫຼໍ ຈັ່ງຊິໄດ້. ໂດຍ ນະ. ອັນນັ້ນແຫຼະ ແບບວ່າລົມນຳພໍ່ມື້ວານນີ້. ລາວກໍວ່າມີບໍ່ນ້ຳ ແບບວ່າຊິຕໍ່ ແລ້ວແບບວ່າລາວບອກວ່າຊິເຈາະນ້ຳ ແຕ່ມັນບໍ່ມີບ່ອນເຈາະ ເຫັນແຖວເຮືອນນ້ອງມັນມີແຕ່ຫີນຫຼາຍ. ໂອ້ ຫີນຫຼາຍ ເຈາະມັນບໍ່ໄດ້ນ້ຳ. ອັນນັ້ນແຫຼະ ນ້ອງເລີຍວ່າໃຫ້ແບບວ່າທໍ່ທີ່ມັນມີແຍກຊຳທໍ່ນັ້ນ ມີ ຊື້ແຕ່ທໍ່ທີ່ແບບວ່າແຍກນັ້ນເຫັນ. ຊື້ແຕ່ທໍ່ກັບ ຄັນຊິເວົ້າກໍຄ່າມືເນາະ. ໂດຍ. ສອງຢ່າງຫັ້ນແຫຼະ ຕ້ອງຫາຄົນຫັ້ນແຫຼະເນາະ ຕ້ອງຫາຄົນມາເບິ່ງ. ໃຫ້ອ້າຍຊ່ອຍແຫຼະ. ຫາຄົນມາເບິ່ງ. ໂດຍ. ຄັນວ່ານັ້ນ ນ້ອງກໍບໍ່ຮູ້ຄືກັນເດ້. ຕ້ອງຫາຄົນມາເບິ່ງແລ້ວຈັ່ງຊິ ໂດຍ ຈັ່ງຊິໄດ້ ເພາະວ່າມັນເປັນວຽກເບິ່ງແລ້ວມັນຊິໃຊ້ເວລານານຢູ່. ອ້າຍກໍຮູ້ແລ້ວເນາະ ລາວເວົ້າ ລາວເວົ້າເຄີຍຢູ່ແບບວ່າ ອີຫຍັງເກາະ ເວລາທີ່ແບບວ່າຝາກອີຫຍັງ ເຮັດຫຍັງເກາະ ຍັງບໍ່ຮູ້ເລີຍວ່າເວົ້າແນວໃດ. ຈັ່ງໃດຕ້ອງໃຫ້ອ້າຍເພິ່ນໃຫ້ຕິດຕໍ່ມາຫາ ໂດຍ ທາງອ້າຍໂດຍຕົງເລີຍກໍໄດ້ ໂດຍ ມັນຊິດີກວ່ານະ ເພາະວ່າມັນ ແຕ່ວ່າຊິຕິດຕໍ່ຢູ່ ແບບວ່າລາວໃຫ້ຖາມອ້າຍກ່ອນ ແບບວ່າອ້າຍສະດວກຫຼືບໍ່ ເຫັນໃຫ້ນ້ອງຖາມນະ. ມັນກະ ໂດຍ ຖາມບໍ່ສະດວກມັນກະໄດ້ ບໍ່ຍາກດອກ. ໂດຍ. ແຕ່ວ່າມັນຊິໃຊ້ເວລາແດ່ເນາະ ເບິ່ງນຳໜ້າງານນຳ. ໂດຍ. ໄດ້ເບິດຫັ້ນແຫຼະ ບໍ່ຍາກດອກ. ແລ້ວຖ້າອ້າຍສະດວກ ແບບວ່າບໍ່ມີວຽກຫຼາຍປານໃດເຫັນ ແລ້ວວ່າຄັນວ່າໄດ້ນັ້ນ ລູກຖາມວ່າໄດ້ນັ້ນ ກະໃຫ້ພໍ່ແບບວ່າພໍ່ຊິຕິດຕໍ່ລາວເອງດອກ ລາວເວົ້າ. ໂດຍ. ມັນກະລຳບາກຫຼາຍ ມັນກະຂຶ້ນຢູ່ກັບເຮົາແຫຼະ ມັນກະໄດ້ເບິດແຫຼະ ແຕ່ເຮົາຊິເຮັດນັ້ນແຫຼະ. ໂດຍ. ແຕ່ເຮົາບໍ່ຫຼີກລ່ຽງເນາະ ເອົາງ່າຍໆຊະ. ໂດຍ. ຕ້ອງໄປເບິ່ງຕົວຈິງນຳກັນອີກກ່ອນເນາະ. ໂດຍ. ຖ້າວ່າທາງພໍ່ເພິ່ນຊິຊ່ອຍທາງຮ້ານທາງນີ້ກະ ເຮົາຕ້ອງໄປ ດຽວມື້ໃດມື້ໜຶ່ງ ຫຼືວ່າຊ່ວງບ່າຍ ຫຼືວ່າຊ່ວງເຢັນໆ ດຽວໄປເລາະເບິ່ງເດີ. ໂດຍ. ດຽວພາອ້າຍໄປເລາະເບິ່ງໝ່ອງຫ້ວຍ ເຮົາໄປເບິ່ງຕົວຈິງກ່ອນ ຖ້າວ່າມັນ ໂດຍ ໂອເຄ ດຽວຈັ່ງໃດກໍໃຫ້ ດຽວພໍ່ເພິ່ນຕິດຕໍ່ມາຫາອ້າຍ ແລ້ວກໍອ້າຍຊິຫາທາງໜ່ວຍງານ ໂດຍ ຜູ້ທີ່ເພິ່ນກ່ຽວຂ້ອງຕົວນີ້ ໃຫ້ເພິ່ນ ຜູ້ທີ່ມັນເຮັດເປັນນັ້ນແຫຼະ. ໂດຍ. ໃຫ້ມັນເຮັດໃຫ້ມັນ 100% ແລ້ວກໍຈັ່ງໄດ້ເນາະ ຖືກນ້ຳ. ໂດຍ. ໂອ້ຍເນາະ ເອົາ ດຽວມີແຕ່ວ່າລໍໄປເບິ່ງຕົວຈິງນຳກັນຊະເນາະ. ໂດຍ. ເຈົ້າຈົບວຽກຕົວນີ້ ດຽວອ້າຍຊິເຂົ້າມາຫາອີກເທື່ອໜຶ່ງເດີ. ໂດຍ. ຖ້າຢູ່ເຮືອນຊານຫັ້ນແຫຼະ ໄປເບິ່ງຕົວຈິງນຳກັນ ແລ້ວກໍຈັ່ງວ່າມັນໂອເຄ ແລ້ວກໍໝ່ອງທາງອອກທາງເຂົ້າເນາະ. ໂດຍ. ໄດ້ນັ້ນກໍແມ່ນວ່າໂອເຄແລ້ວພີ່ນ້ອງ ຕາມນັ້ນແຫຼະເນາະ ບໍ່ຍາກດອກເນາະ. ໂດຍ. ເອົາໄດ້ຊະເດີ ມີແຕ່ວ່າດຽວອ້າຍຊິເດີນທາງກ່ອນ ເພາະວ່າມີວຽກໄປຕໍ່ອີກກ່ອນ. ໂດຍ. ເນາະ ດຽວຊ່ວງນັ້ນແຫຼະຊິເຂົ້າມາຫາໃໝ່ເດີ. ໂດຍ. ທາງນັ້ນກໍຜູ້ລຸຍແຫຼະພີ່ນ້ອງ ແຕກຄົບໆແລ້ວເນາະ. ໂດຍ. ເອົາ ຍິນດີນຳນ້ອງເດີ. ໂດຍ ຂອບໃຈເດີ ຂອບໃຈຫຼາຍ ໆ. ໂດຍ ເອົາເນາະ ສູ້ໆ ພີ່ນ້ອງເອີຍ. ສະບາຍດີເດີ. ກັບເລີຍແມ່ເດີ. ອອກລາວກ່ອນ ຍ່າງເລາະເມືອພຸ້ນແລ້ວບາດນີ້ ເຜົາອັນຫຍັງເກາະ ຜິວບອດໆເມືອແລ້ວບາດນີ້ ຮ້ອນຊ້ຳ. ມາຈັກໜ່ອຍກໍເມືອຊຸມເຈົ້າກັນເນາະ. ໂດຍ. ໄປຫັ້ນແຫຼະພີ່ນ້ອງເອີຍ. ມື້ວານນີ້ເອົາລົດຖຽງມາ ມື້ນີ້ບໍ່ມີລົດຍ່າງມາມື້ນີ້ ເລືອດໄຫຼໄຂ່ຍ້ອຍເພິ່ນ ວ່າ. ໄປຫັ້ນແຫຼະພີ່ນ້ອງເນາະ ຖ້າວຽກງານ ຄືວ່າເລື່ອງນ້ຳເລື່ອງໃນ ຖ້າວ່າມັນຕໍ່ໄດ້ເນາະ ເພາະວ່າມັນເປັນນ້ຳທຳມະຊາດໄຫຼມາແຕ່ພູ ໂອ້ ດີເລີຍພີ່ນ້ອງ ນ້ຳເຢັນຈຽບເລີຍເນາະ ໄຫຼຕະຫຼອດ 24 ຊົ່ວໂມງ. ນ້ຳໃນນີ້ບໍ່ຕ້ອງຢ້ານວ່ານ້ຳວ່າຊິເບິດນີ້ ຖ້າຕໍ່ໄດ້ນີ້ກໍດີພີ່ນ້ອງເນາະ. ນະ ມີແຕ່ວ່າກະດຽວລໍເບິ່ງຕົວຈິງນຳກັນເນາະ ແຕ່ວ່ານ້ອງເພິ່ນວ່າມັນມີທາງໂຄ້ງເຂົາ ກໍມີແຕ່ວ່າເຮົາໄປເບິ່ງຕົວຈິງນຳກັນ ຖ້າວ່າໄດ້ກະ ຈັ່ງວ່າຫາຊ່າງມາເນາະ ເບິ່ງນຳກັນ ກະພ້ອມຕິດຕັ້ງກັນໄດ້ແລ້ວພີ່ນ້ອງ ກໍບໍ່ຍາກດອກເນາະ ຖ້າວ່າເຮົາຢາກລົງມືທຳເຮັດ. ຕິດຕາມເບິ່ງນຳກັນຕໍ່ໄປເນາະ ແຕ່ວ່າຕອນນີ້ຍ່າງຂຶ້ນລະບັດນີ້ພີ່ນ້ອງ ອີກປະມານ 2 ກິໂລ 2 ກິໂລປາຍເນາະ. ເອົາເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ສຳລັບເຄສຂອງທາງນ້ອງຫຼອກແຄເນາະ ທີ່ພີ່ນ້ອງໃຫ້ຄວາມສົນໃຈ ແລ້ວກະລໍຕິດຕາມ ລໍລຸ້ນ ລໍຊົມເບິ່ງນຳກັນເນາະ. ບາຍບາຍພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ໂອ້ ຜູ້ຍ່າງເນາະ ຜູ້ລັບຕັບໄມ້ຂ້ອຍປານ ແດດຊ້ຳຜູ້.